ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິດທຳຄຳພີ ແລະ ເລື່ອງລາວແງ່ຄິດ ແລະ ເຫດການຕ່າງໆ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າທຸກໆທ່ານ, ບໍ່ວ່າຢູ່ໃກ້ ຫຼື ຢູ່ໄກ, ໄດ້ຮູ້ຈັກຄວາມຈິງຂອງພະເຈົ້າ, ໄດ້ຮູ້ຈັກພະເຈົ້າຜູ້ຊົງທ່ຽງແທ້ ແລະ ມີຊີວິດຢູ່ ແລະ ພະເຈົ້າຊົງປາດຖະໜາທີ່ຈະຊ່ອຍເຫຼືອຊີວິດຂອງທ່ານຜູ້ຟັງໃຫ້ໄດ້ຮັບການປ່ຽນແປງໃໝ່, ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ມີຄວາມປີຕິຍິນດີ ແລະ ຮັບພະພອນຈາກພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆພາກສ່ວນ, ຫຼາຍໆຫົວຂໍ້, ເຊື່ອວ່າຈະໃຫ້ແງ່ຄິດ ແລະ ກໍໃຫ້ແນວທາງສຳລັບການດຳເນີນຊີວິດສຳລັບທ່ານຜູ້ຟັງ. ຫາກທ່ານຜູ້ຟັງທ່ານໃດສົນໃຈຢາກຮຽນຮູ້ເພີ່ມເຕີມ ຫຼືວ່າຢາກຮັບຟັງລາຍການຂອງພວກເຮົາຍ້ອນຫຼັງ, ກໍສາມາດຮັບຟັງໄດ້. ເຊິ່ງລາຍການຂອງພວກເຮົາບໍ່ພຽງແຕ່ອອກອາກາດຢູ່ໃນວິທະຍຸ AM ຂອງ FEBC ເທົ່ານັ້ນ, ທ່ານຜູ້ຟັງ. ຜ່ານທາງອອນລາຍກໍມີ. ຫາກທ່ານຜູ້ຟັງທ່ານໃດສົນໃຈຢາກຮຽນຮູ້ ກໍພິມເຂົ້າໄປຢູ່ໃນເຟສບຸກ, ພຽງແຕ່ພິມພາສາອັງກິດທີ່ບອກວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາຕັ້ງແຕ່ຫົວຂໍ້ທຳອິດຈົນເຖິງປັດຈຸບັນ, ເຊິ່ງມີຫຼາຍຮ້ອຍກວ່າຫົວຂໍ້, ຫຼາຍຮ້ອຍກວ່າເລື່ອງລະ, ທ່ານຜູ້ຟັງ. ແລະ ໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການໃຫ້ຄຳປຶກສາ ແລະ ແກ້ໄຂບັນຫາຊີວິດແບບຄຣິສຕຽນ, ທ່ານຜູ້ຟັງ. ເຊິ່ງເປັນແນວທາງໃນການແກ້ໄຂບັນຫາຕ່າງໆ, ບໍ່ວ່າຈະເປັນເລື່ອງບັນຫາສ່ວນບຸກຄົນ, ບັນຫາໃນຄອບຄົວ ຫຼືວ່າບັນຫາໃນສັງຄົມ, ບັນຫາເລື່ອງເພດ, ທ່ານຜູ້ຟັງກໍສາມາດຮຽນຮູ້ໄດ້. ເຊິ່ງທີ່ຜ່ານໆມາ ພວກເຮົາໄດ້ຮຽນຮູ້ມາແລ້ວສາມຫົວຂໍ້ລະ, ທ່ານຜູ້ຟັງ. ເຊິ່ງຫົວຂໍ້ທຳອິດກໍຄືວ່າ ບຸກຄະລິກກະພາບ ແລະ ນິໄສທີ່ບໍ່ດີ ພວກເຮົາຈະແກ້ໄຂແນວໃດ? ຫົວຂໍ້ທີສອງກໍຄື ຄວາມວິຕົກກັງວົນ ແລະ ຄວາມກົດດັນ. ຫົວຂໍ້ທີສາມກໍຄືຄວາມໃຈຮ້າຍ, ທ່ານຜູ້ຟັງ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ. ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ທີສີ່ ທີ່ມີຊື່ວ່າ ຄວາມໂສກເສົ້າ. ຄວາມໂສກເສົ້ານີ້ກໍເປັນບັນຫາສ່ວນບຸກຄົນເຊັ່ນດຽວກັນ, ທ່ານຜູ້ຟັງ. ຄວາມໂສກເສົ້າເກີດຈາກຄວາມຮູ້ສຶກຜິດຫວັງຫຼາຍໆ, ທ່ານຜູ້ຟັງ. ຄົນທີ່ມີຄວາມຮູ້ສຶກຜິດຫວັງຢ່າງແຮງກໍຈະມີຄວາມໂສກເສົ້າຫຼາຍ, ເຊິ່ງເກີດໄດ້ຈາກຫຼາຍສາເຫດ. ສິ່ງທີ່ພວກເຮົາພົບເຫັນເລື້ອຍໆກໍຄືວ່າ ຄວາມໂສກເສົ້າເກີດຂຶ້ນເມື່ອຄົນໃດຄົນໜຶ່ງພົບກັບເຫດການທີ່ຮ້າຍແຮງເກີດຂຶ້ນໃນຊີວິດ ຫຼືວ່າການສູນເສຍບຸກຄົນທີ່ຮັກ, ທ່ານຜູ້ຟັງ, ຫຼືວ່າການສູນເສຍສິ່ງທີ່ສຳຄັນໃນຊີວິດ ເຊັ່ນ ບາງຄົນເປັນຄົນພິການ, ບາງຄົນເປັນພະຍາດທີ່ຮ້າຍແຮງ, ທ່ານຜູ້ຟັງ. ບາງຄົນກໍສູນເສຍຊັບສົມບັດ ຫຼືວ່າຊື່ສຽງ, ຕຳແໜ່ງ, ອຳນາດ ແລະ ອື່ນໆ. ສິ່ງເຫຼົ່ານີ້ກໍເຮັດໃຫ້ເກີດການຮູ້ສຶກຜິດ, ທ່ານຜູ້ຟັງ. ເຊິ່ງພວກເຮົາຈະຮຽນຮູ້ເພີ່ມເຕີມຢູ່ໃນຫົວຂໍ້ທີ່ບອກວ່າ ຄວາມຮູ້ສຶກຜິດ. ແຕ່ມື້ນີ້ພວກເຮົາຈະຮຽນຮູ້ເລື່ອງຄວາມໂສກເສົ້າກ່ອນ. ທ່ານຟັງທີ່ເຄົາລົບ, ເມື່ອເວົ້າເຖິງຄວາມໂສກເສົ້າ ກໍມີແນວໂນ້ມ ຫຼືວ່າມີທ່າທີຈະເຮັດໃຫ້ຕົນເອງນັ້ນຢູ່ກັບຄວາມໂສກເສົ້າຕະຫຼອດໄປ, ທ່ານຜູ້ຟັງ, ຫາກພວກເຮົາບໍ່ໄດ້ແກ້ໄຂຢ່າງທັນເວລາ. ຫາກພວກເຮົາບໍ່ຍອມໄປໃສ, ບໍ່ຍອມໄປພົບປະກັບຜູ້ຄົນ ຫຼືວ່າເຂົ້າກັບສັງຄົມ, ພວກເຮົາກໍຈະຈົມຢູ່ກັບສິ່ງທີ່ຮ້າຍແຮງທີ່ຜ່ານມາທີ່ເກີດຂຶ້ນ, ກໍຄືວ່າຝັງໃຈຢູ່ກັບອະດີດເລື້ອຍໆ. ໃນບາງຄັ້ງອາລົມທີ່ໂສກເສົ້າກໍຈະເພີ່ມຂຶ້ນຢ່າງຮຸນແຮງຫຼາຍ, ເຊິ່ງມີອາການຕ່າງໆຕິດຕາມມາ ເຊັ່ນ ນອນຫຼັບໆຕື່ນໆ, ທ່ານຜູ້ຟັງ, ຫຼືວ່າເບື່ອອາຫານ, ບາງຄົນກໍນ້ຳໜັກຫຼຸດລົງ, ຈ່ອຍຜອມ, ນັ້ນກໍຄືຄວາມໂສກເສົ້າ. ບາງຄົນກໍໝົດຄວາມສົນໃຈຕໍ່ໂລກພາຍນອກ, ບໍ່ໄດ້ສົນໃຈວ່າບ້ານເມືອງຈະເປັນແນວໃດ, ຄວາມຈະເລີນຮຸ່ງເຮືອງຈະເປັນແນວໃດ, ການພັດທະນາ, ຄວາມກ້າວໜ້າຈະເປັນແນວໃດ, ກໍຄືວ່າຊີວິດທີ່ໝົດອາໄລຕາຍຢາກ, ນັ້ນກໍຄືການຈົມຢູ່ກັບຄວາມໂສກເສົ້າ. ບາງຄົນກໍຊ້ຳບໍ່ໜຳ ທ່ານຜູ້ຟັງ, ຮ້າຍແຮງກໍຄືວ່າບໍ່ຄິດຢາກຈະມີຊີວິດຕໍ່ໄປອີກ. ຫຼາຍຄົນກໍຄິດສັ້ນແມ່ນບໍ່ທ່ານຜູ້ຟັງ? ເພາະວ່າເປັນຄົນທີ່ໂສກເສົ້າ ຫຼືວ່າພາສາທາງການເຂົາກໍບອກວ່າເປັນໂລກຊຶມເສົ້ານັ້ນເອງທ່ານຜູ້ຟັງ. ໃນກໍລະນີທີ່ຈຳເປັນກໍຕ້ອງໄດ້ຮັບການຮັກສາດ້ວຍຢາດ້ວຍທ່ານຜູ້ຟັງ ຫຼືວ່າຮັບການຮັກສາຈາກຈິດຕະແພດກໍມີ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ບໍ່ວ່າເຮົາຈະໂສກເສົ້າຢ່າງໃດກໍຕາມ, ພວກເຮົາກໍຕ້ອງຄິດສະເໝີວ່າຊີວິດຂອງພວກເຮົານັ້ນບໍ່ໄດ້ຈົບສິ້ນພຽງເທົ່ານີ້. ພວກເຮົາຍັງຕ້ອງມີຊີວິດຢູ່ ແລ້ວກໍເດີນໜ້າຕໍ່ໄປແມ່ນບໍ່ທ່ານຜູ້ຟັງ? ເພາະວ່າຊີວິດຂອງພວກເຮົານັ້ນບໍ່ໄດ້ຈົບພຽງເທົ່ານີ້. ສະນັ້ນທ່ານຜູ້ຟັງທີ່ເຄົາລົບ, ພວກເຮົາຈຶ່ງຄວນປັບຕົວໃຫ້ເຂົ້າກັບການດຳເນີນຊີວິດ ເດີນໜ້າຕໍ່ໄປດ້ວຍວິທີການຕ່າງໆ. ກ່ອນທີ່ພວກເຮົາຈະຮຽນຮູ້ການປັບຕົວໃຫ້ມີຊີວິດທີ່ເດີນໜ້າຕໍ່ໄປ ຫຼືວ່າກ້າວໜ້ານັ້ນ, ພວກເຮົາຈະໄປເຮັດແນວໃດ? ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ວິທີການດຳເນີນຊີວິດ ດຳເນີນໄປທາງໜ້າແນວໃດ. ຢ່າກັງວົນ ຢ່າໄດ້ທໍ້ໃຈ ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ ພະເຢຊູຄຣິດຮັກເຮົາເທົ່າໃດ ພະອົງເຂົ້າໃຈທຸກຢົດນ້ຳຕາ ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ ເຊື່ອໄດ້ເລີຍ ພະອົງຮັກຈິງໃຈ ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ. ໃນບາງຄັ້ງເກີດຄວາມທໍ້ໃຈ ສັບສົນຂ້າງໃນເປັນທຳມະດາ ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ ພະອົງຍັງຮັກເຮົາໝັ້ນຄົງເໝືອນເດີມ. ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ. ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ. ແມ່ນແລ້ວ, ຢ່າໃຫ້ຊີວິດຂອງພວກເຮົານັ້ນມີຄວາມກັງວົນ, ຢ່າໃຫ້ຊີວິດຂອງພວກເຮົານັ້ນມີຄວາມທໍ້ຖອຍໃຈຈົນເກີນໄປ, ເພາະວ່າພະເຢຊູເຈົ້າຊົງຮັກພວກເຮົາຢ່າງຫຼວງຫຼາຍ. ພະອົງຊົງຮັກພວກເຮົາຈົນຍອມຕາຍຢູ່ເທິງໄມ້ກາງແຂນແທນພວກເຮົາ, ທ່ານຜູ້ຟັງ, ໃຫ້ພວກເຮົານັ້ນມີຊີວິດໃໝ່, ໃຫ້ພວກເຮົານັ້ນເປັນປະຊາກອນຂອງພະອົງ, ເປັນຄົນຊອບທຳ. ຄວາມຮັກຂອງພະອົງນັ້ນບໍ່ມີວັນຈົບສິ້ນ. ສະນັ້ນ, ພວກເຮົາຈົ່ງຢ່າກັງວົນ. ໃຫ້ພວກເຮົາມີຄວາມປີຕິຍິນດີ, ຄວາມເບີກບານມ່ວນຊື່ນໃນພະເຈົ້າ, ເພາະວ່າພະເຈົ້າຊົງຮັກພວກເຮົາ. ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ຢ່າກັງວົນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ຄວາມໂສກເສົ້າ, ເຊິ່ງເປັນພາກສ່ວນຂອງບັນຫາສ່ວນບຸກຄົນ, ທ່ານຜູ້ຟັງ, ແລ້ວກໍຫຼາຍໆຄົນກໍກຳລັງປະເຊີນ ຫຼືວ່າກຳລັງຕໍ່ສູ້ກັບບັນຫານີ້ຢູ່. ຈາກການສູນເສຍ ຫຼືວ່າເຫດການຮ້າຍແຮງທີ່ເກີດຂຶ້ນໃນຊີວິດ ເຮັດໃຫ້ໂສກເສົ້າ ແລ້ວກໍຝັງໃຈໃນອະດີດ. ສະນັ້ນ, ຊີວິດຂອງພວກເຮົາທີ່ຈະເດີນໜ້າຕໍ່ໄປ ຫຼືວ່າທີ່ຈະກ້າວໜ້າ, ພວກເຮົາຈະເຮັດແນວໃດທ່ານຜູ້ຟັງ? ໃຫ້ພວກເຮົາມາຮຽນຮູ້ວິທີການຕ່າງໆ ດັ່ງຕໍ່ໄປນີ້. ຂໍ້ທີໜຶ່ງກໍຄື ໃຫ້ພວກເຮົາພະຍາຍາມກະຕຸ້ນຕົວເອງໃຫ້ຫວນກັບໄປສູ່ຊີວິດປະຈຳວັນຕາມປົກກະຕິທ່ານຜູ້ຟັງ. ເພາະວ່າຫຍັງ? ຄົນທີ່ມີຄວາມໂສກເສົ້າ ຫຼືວ່າຝັງໃຈ ຫຼືວ່າເຈັບປວດໃນອະດີດ ໃນສິ່ງທີ່ເກີດຂຶ້ນຜ່ານມາ ກໍບໍ່ຢາກດຳເນີນຊີວິດ ບໍ່ຢາກສົນໃຈກັບສິ່ງທີ່ເກີດຂຶ້ນຕ່າງໆ, ບໍ່ຢາກສົນໃຈໃນຊີວິດປະຈຳວັນປັດຈຸບັນ. ສະນັ້ນກໍບໍ່ແຕກຕ່າງຫຍັງກັບຄົນທີ່ຍັງຢູ່ໃນຄວາມຝັນ ຫຼືວ່າຄວາມລະເມີຢູ່ທ່ານຜູ້ຟັງ. ສະນັ້ນໃຫ້ພວກເຮົາກັບເຂົ້າມາສູ່ຊີວິດປະຈຳວັນຂອງພວກເຮົາ ໂດຍການເຮັດວຽກຕາມປົກກະຕິ ຫຼືວ່າອອກໄປຫາໝູ່ເພື່ອນຂອງພວກເຮົາ. ສິ່ງເຫຼົ່ານີ້ກໍຈະເຮັດໃຫ້ຄວາມໂສກເສົ້າຄ່ອຍໆຫຼຸດລົງທ່ານຜູ້ຟັງ. ຢ່າຢູ່ຄົນດຽວ. ພວກເຮົາເຄີຍໄດ້ຍິນຄຳເວົ້າທີ່ພວກເຮົາໄດ້ຟັງສະເໝີກໍຄືວ່າ ຢູ່ຄົນດຽວລະວັງແນວຄິດ, ຢູ່ຮ່ວມມິດລະວັງວາຈາ ແມ່ນບໍ່ທ່ານຜູ້ຟັງ? ການຢູ່ຄົນດຽວສະແດງວ່າຄວາມຄິດໃນດ້ານລົບ ຫຼືວ່າຄວາມຮູ້ສຶກທໍ້ຖອຍໃຈ, ຄວາມໂສກເສົ້າກໍຍິ່ງເພີ່ມຂຶ້ນ, ເພີ່ມຂຶ້ນ. ກົງກັນຂ້າມ, ການທີ່ພວກເຮົາໄປຫາໝູ່ເພື່ອນຂອງພວກເຮົາ, ພວກເຮົາກໍຈະສາມາດໂອ້ລົມສິ່ງທີ່ເບີກບານມ່ວນຊື່ນ ຫຼືວ່າກິນເຂົ້ານຳກັນ, ເຮັດກິດຈະກຳຕ່າງໆ, ພວກເຮົາກໍຈະລືມຄວາມໂສກເສົ້າ, ຄວາມໂສກເສົ້າກໍຈະຫຼຸດລົງທ່ານຜູ້ຟັງ. ເຖິງແມ່ນວ່າພວກເຮົາຈະຮູ້ສຶກຝືນໃຈກໍຕາມ, ແຕ່ພວກເຮົາກໍຕ້ອງຕັດສິນໃຈໃນຊ່ວງທຳອິດກໍອາດຈະຍາກທ່ານຜູ້ຟັງ, ໃນຊ່ວງທຳອິດກໍອາດຈະຍາກ, ແຕ່ວ່າຕໍ່ໄປພວກເຮົາກໍຈະສາມາດຫຼຸດພົ້ນອອກຈາກຄວາມໂສກເສົ້າໄດ້. ໃນຂໍ້ທີສອງກໍຄືວ່າ ບໍ່ຄວນປ່ອຍໃຫ້ຕົວເອງນັ້ນຈົມຢູ່ໃນຄວາມໂສກເສົ້າເລື້ອຍໆ ທ່ານຜູ້ຟັງ ຫຼືວ່າເປັນຄວາມໂສກເສົ້າຊຳເຮື້ອໃນຊີວິດຂອງພວກເຮົາ, ສິ່ງເຫຼົ່ານີ້ກໍບໍ່ດີ. ພວກເຮົາຄວນພະຍາຍາມເຮັດໃນສິ່ງທີ່ກົງກັນຂ້າມ, ພະຍາຍາມມີກິດຈະກຳຢູ່ຕະຫຼອດເວລາທ່ານຜູ້ຟັງ, ກໍຄືການຟັງເພງທີ່ເຮັດໃຫ້ພວກເຮົາມີກຳລັງໃຈ, ເພງທີ່ມ່ວນຊື່ນ, ບໍ່ຕ້ອງຟັງເພງທີ່ໂສກເສົ້າເສຍໃຈ, ເພງທີ່ກະຕຸ້ນອາລົມໃຫ້ພວກເຮົາທີ່ຈະມີກຳລັງຂຶ້ນ ຫຼືວ່າມີຄວາມຄິດໃນດ້ານບວກທ່ານຜູ້ຟັງ. ບາງຄົນກໍອ່ານກາຕູນ ຫຼືວ່າອ່ານເລື່ອງຕະຫຼົກກໍໄດ້ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງກໍຄືວ່າການໂອ້ລົມກັບໝູ່ເພື່ອນຂອງພວກເຮົາກໍຊ່ອຍໄດ້. ດັ່ງທີ່ບອກກໍຄືວ່າບາງຄັ້ງພວກເຮົາກໍອາດຈະຝືນໃຈ ຫຼືວ່າບໍ່ມີອາລົມທີ່ຈະເຮັດສິ່ງເຫຼົ່ານີ້, ແຕ່ພວກເຮົາກໍຕ້ອງເຮັດ. ເມື່ອພວກເຮົາເລີ່ມມີອາລົມທີ່ສົດຊື່ນແຈ່ມໃສ, ການປ່ຽນແປງກໍຈະຕິດຕາມມາເຊັ່ນດຽວກັນ. ຈາກຄວາມໂສກເສົ້າກໍເປັນຄວາມຊື່ນບານ, ຄວາມປີຕິຍິນດີທ່ານຜູ້ຟັງ. ຂໍ້ຕໍ່ໄປ ຂໍ້ທີສາມ ກໍຄືວ່າ ພະຍາຍາມພິຈາລະນາໃຫ້ເຫັນຄວາມຈິງຂອງຊີວິດ, ກໍຄືວ່າການຄິດເຖິງຄົນທີ່ເຄີຍພົບຄວາມທຸກເຊັ່ນດຽວກັບພວກເຮົາທ່ານຜູ້ຟັງ ຫຼືວ່າຄົນທີ່ເຈີກັບຄວາມທຸກຍາກ ຫຼືວ່າບັນຫາທີ່ໜັກກວ່າພວກເຮົາ, ເຂົາເຈົ້າຜ່ານຜ່າໄປໄດ້ແນວໃດ? ບາງຄັ້ງບັນຫາທີ່ພວກເຮົາກຳລັງປະເຊີນຢູ່, ກຳລັງພົບພໍ້ຢູ່, ເມື່ອທຽບກັບບັນຫາຂອງຄົນອື່ນທີ່ປະສົບພົບພໍ້, ບາງຄົນໄຟໄໝ້ເຮືອນຊານ, ບາງຄົນກໍສູນເສຍຫຼາຍຢ່າງ. ແຕ່ເຂົາເຈົ້າກໍຍັງເດີນໜ້າຕໍ່ໄປ. ສະນັ້ນ ໃຫ້ພວກເຮົາເບິ່ງຄຸນຄ່າໃນຊີວິດຂອງພວກເຮົາ ແລ້ວກໍເຫັນຄຸນຄ່າໃນແບບຢ່າງຂອງຄົນອື່ນທີ່ຜ່ານເລື່ອງຮ້າຍໆນັ້ນ ເຂົາສາມາດເດີນໜ້າຕໍ່ໄປໄດ້. ທ່ານຜູ້ຟັງທີ່ເຄົາລົບ, ສຳລັບຄຣິສຕຽນແລ້ວ ຄວນຖືວ່າພະເຈົ້າຊົງອະນຸຍາດໃຫ້ສິ່ງທີ່ດີ ແລະ ກໍສິ່ງທີ່ຊົ່ວຮ້າຍເກີດຂຶ້ນໃນຊີວິດຂອງພວກເຮົາ. ແຕ່ພະອົງຊົງໃຊ້ສິ່ງທັງໝົດເຫຼົ່ານັ້ນ ໃຫ້ພວກເຮົານັ້ນເກີດຜົນດີໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ສິ່ງເຫຼົ່ານີ້ກໍຄ້າຍຄືກັນກັບຊ່ວງທຳອິດທີ່ພວກເຮົາໄດ້ຮຽນຮູ້ ກໍຄືວ່າ ເຖິງແມ່ນວ່າຈະມີເລື່ອງຮ້າຍເກີດຂຶ້ນ ກໍຍັງມີພະຄຸນຂອງພະເຈົ້າຢູ່. ພະອົງບໍ່ເຄີຍປະຖິ້ມພວກເຮົາ ຫຼືວ່າປ່ອຍປະລະເລີຍຊີວິດຂອງພວກເຮົາ. ບາງຄັ້ງກໍເສົ້າ, ບາງຄັ້ງກໍມີຄວາມໝົ່ນໝອງ, ແຕ່ວ່າໃຫ້ພວກເຮົາບໍ່ຕ້ອງລືມເບິ່ງທີ່ພະຄຸນຂອງພະເຈົ້າຜູ້ຊົງມີຊີວິດຢູ່. ພະອົງຊົງຄວບຄຸມຢູ່ທຸກເຫດການ, ທ່ານຜູ້ຟັງ. ບໍ່ມີພໍ່ແມ່ຜູ້ໃດທີ່ຢາກໃຫ້ລູກເຕົ້າຕົນເອງນັ້ນມີແຕ່ອາລົມເສົ້າ, ມີຄວາມທຸກ, ມີຄວາມເສົ້າໝອງ. ເຊັ່ນດຽວກັນ, ພະເຈົ້າກໍຢາກໃຫ້ລູກຂອງພະອົງນັ້ນມີແຕ່ຄວາມປີຕິຍິນດີ, ຄວາມເບີກບານມ່ວນຊື່ນ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາຈະມີຄວາມປີຕິຍິນດີ, ຄວາມເບີກບານມ່ວນຊື່ນ, ໃຫ້ພວກເຮົາເບິ່ງທີ່ພະເຢຊູເຈົ້າ, ຜູ້ຊົງປະທານຄວາມພົ້ນໃຫ້ກັບພວກເຮົາ, ທ່ານຜູ້ຟັງ. ຢ່າເບິ່ງແຕ່ສະຖານະການເກີດຂຶ້ນອ້ອມຮອບພວກເຮົາ, ອ້ອມຂ້າງພວກເຮົາ. ໃຫ້ພວກເຮົາເບິ່ງທີ່ພະເຈົ້າ ແລ້ວກໍຮຽນຮູ້ທີ່ຈະຂອບຄຸນພະອົງໃນທຸກກໍລະນີ. ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ສ່ວນທີ່ເຫຼືອນຳກັນໃນຊ່ວງສຸດທ້າຍ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຄວາມໂສກເສົ້າ ແລ້ວກໍວິທີການແກ້ໄຂແນວໃດ. ໃນອີກດ້ານໜຶ່ງ, ທ່ານຜູ້ຟັງ, ການຊ່ວຍເຫຼືອຜູ້ທີ່ກຳລັງຢູ່ໃນຄວາມໂສກເສົ້າ, ໂດຍສະເພາະຜູ້ທີ່ຕ້ອງສູນເສຍຄົນທີ່ຮັກນັ້ນ, ສິ່ງທີ່ພວກເຮົາຄວນຊ່ວຍເຫຼືອເຂົາເຈົ້າກໍຄື ໜຶ່ງ ພວກເຮົາບໍ່ຄວນໄປປອບໃຈເຂົາເຈົ້າວ່າ ບໍ່ຕ້ອງຄິດຫຼາຍ, ເຮັດໃຈໃຫ້ເຂັ້ມແຂງໄວ້. ເພາະວ່າຫຍັງທ່ານຜູ້ຟັງ? ພວກເຮົາບໍ່ຕ້ອງໄປປອບໃຈເຂົາ ບອກວ່າບໍ່ຕ້ອງໄປຄິດຫຼາຍດອກ, ຕ້ອງຈົ່ງເຂັ້ມແຂງໄວ້. ແຕ່ວ່າໃນຄວາມເປັນຈິງແລ້ວ ເປັນສິ່ງທີ່ເຮັດໄດ້ຍາກຫຼາຍທ່ານຜູ້ຟັງ. ພວກເຮົາບໍ່ສາມາດບັງຄັບອາລົມທີ່ກຳລັງໂສກເສົ້າບໍ່ໃຫ້ໂສກເສົ້າໄດ້. ເຊັ່ນດຽວກັນກັບຄວາມຮູ້ສຶກອື່ນໆທີ່ເກີດຂຶ້ນກັບພວກເຮົາເອງ. ດັ່ງນັ້ນ ຄຳແນະນຳເຫຼົ່ານີ້ຈຶ່ງບໍ່ໄດ້ຜົນທ່ານຜູ້ຟັງ. ແຕ່ກົງກັນຂ້າມ ມັນກໍຍິ່ງເຮັດໃຫ້ເຂົາເຈົ້າຮູ້ສຶກວ່າພວກເຮົາບໍ່ເຂົ້າໃຈເຂົາຢ່າງຈິງໃຈທ່ານຜູ້ຟັງ. ຊ້ຳບໍ່ໜຳກໍເຮັດໃຫ້ເກີດຄວາມຮູ້ສຶກທີ່ຕົກຕ່ຳລົງອີກ, ແທນທີ່ຈະໜູນໃຈເຂົາເຈົ້າ, ແຕ່ວ່າເຮັດໃຫ້ເຂົາເຈົ້າບໍ່ມີຄວາມຫວັງ. ການທີ່ພວກເຮົາໜູນໃຈ ຫຼືວ່າປອບໃຈທີ່ບໍ່ຖືກຕ້ອງ ກໍເຮັດໃຫ້ເຂົາເຈົ້າໃຈຮ້າຍອີກດ້ວຍ. ເຂົາເຈົ້າກໍຈະເຂົ້າໃຈຜິດວ່າ ການທີ່ພວກເຮົາໄປປອບໃຈເຂົານັ້ນ ກໍເພື່ອໃຫ້ຕົນເອງນັ້ນບໍ່ໄດ້ຮູ້ສຶກອຶດອັດໃຈທ່ານຜູ້ຟັງ. ການທີ່ພວກເຮົາຈະຊ່ວຍເຫຼືອຄົນທີ່ມີຄວາມໂສກເສົ້າ, ໂດຍສະເພາະຄົນທີ່ສູນເສຍຄົນທີ່ຮັກ, ພວກເຮົາກໍຄວນຈະຊ່ວຍເຫຼືອເຂົາ ຄືຢ່າງທີສອງ ກໍຄືວ່າຍອມຮັບ ແລະ ເຂົ້າໃຈເຖິງຄວາມທຸກທໍລະມານທີ່ເຂົາເຈົ້າມີຢູ່ທ່ານຜູ້ຟັງ. ພວກເຮົາຄວນປ່ອຍໃຫ້ເຂົາເຈົ້າສະແດງຄວາມໂສກເສົ້າໂດຍການຮ້ອງໄຫ້ອອກມາ. ບໍ່ຕ້ອງໄປຫ້າມເຂົາເຈົ້າເມື່ອເຂົາເຈົ້າຮ້ອງໄຫ້ທ່ານຜູ້ຟັງ. ນີ້ເປັນສິ່ງທີ່ພວກເຮົາຕ້ອງປະຕິບັດ, ເພາະວ່າຫຍັງ? ເປັນທຳມະຊາດຂອງຄົນເຮົາໃນການສະແດງອອກທ່ານຜູ້ຟັງ. ການບອກໃຫ້ເຂົາເຈົ້າຫັກຫ້າມໃຈ ຫຼືວ່າບໍ່ຕ້ອງໄຫ້ ຫຼືວ່າພະຍາຍາມໃຫ້ເຂົາອົດກັ້ນໄວ້ ບໍ່ຕ້ອງຮ້ອງໄຫ້ ເພື່ອສະແດງຄວາມເຂັ້ມແຂງ ຫຼືວ່າແມ່ນຫຍັງກໍຕາມ, ລ້ວນແຕ່ບໍ່ໄດ້ຜົນຕໍ່ຈິດໃຈຂອງຜູ້ທີ່ກຳລັງມີຄວາມທຸກໂສກເສົ້າທ່ານຜູ້ຟັງ. ອັນທີ່ຈິງແລ້ວ ຄວາມທຸກຂອງຄົນເຮົາຄວນຈະໄດ້ຮັບການລະບາຍອອກມາ ແມ່ນບໍ່ທ່ານຜູ້ຟັງ? ແລ້ວກໍອີກຢ່າງໜຶ່ງກໍຕ້ອງຄວນມີຄວາມຈິງໃຈກັບຄວາມຮູ້ສຶກຂອງຕົນເອງທ່ານຜູ້ຟັງ. ຖ້າພວກເຮົາຢາກຮ້ອງໄຫ້ ພວກເຮົາກໍຕ້ອງຮ້ອງໄຫ້ອອກມາຕາມຄວາມເໝາະສົມ, ຕາມສະຖານະການ. ເຖິງແມ່ນວ່າຈະເປັນຜູ້ຊາຍກໍສາມາດຮ້ອງໄຫ້ໄດ້. ຍິ່ງກວ່ານັ້ນອີກ, ການຮ້ອງໄຫ້ເປັນສິດທິສ່ວນບຸກຄົນອີກດ້ວຍທ່ານຜູ້ຟັງ. ເປັນສິ່ງທີ່ຫ້າມກັນບໍ່ໄດ້, ໂດຍສະເພາະຄົນທີ່ມີຄວາມທຸກທໍລະມານ, ບໍ່ສົມຄວນທີ່ພວກເຮົາຈະໄປຫ້າມບໍ່ໃຫ້ເຂົາເຈົ້າຮ້ອງໄຫ້, ແລ້ວກໍເປັນການລະເມີດສິດຂອງເຂົາເຈົ້າ. ແລ້ວກໍໃນສະໄໝປັດຈຸບັນ ພວກເຮົາກໍຍິ່ງລະວັງ ບໍ່ຕ້ອງໄປຖ່າຍຮູບ ຖ່າຍວິດີໂອເອົາເຂົາເຈົ້າທ່ານຜູ້ຟັງ. ພວກເຮົາຄວນຈະປອບໃຈເຂົາເຈົ້າດ້ວຍຄວາມຈິງໃຈ. ການຊ່ວຍເຫຼືອຄົນທີ່ໂສກເສົ້າ ຂໍ້ທີສາມ ກໍຄືວ່າ ພວກເຮົາຄວນຈະຮັບຟັງ ແລ້ວກໍຄອຍຖ້າຊ່ວຍເຫຼືອເຂົາເຈົ້າ. ພວກເຮົາຕ້ອງໃຫ້ຄວາມເຂົ້າໃຈ ແລ້ວກໍເຫັນອົກເຫັນໃຈເຂົາເຈົ້າທ່ານຜູ້ຟັງ, ເປັນສິ່ງທີ່ສຳຄັນສຳລັບຄົນທີ່ມີຄວາມທຸກ. ຄົນທີ່ມີຄວາມທຸກກໍຕ້ອງການໝູ່ເພື່ອນທີ່ຢູ່ຄຽງຂ້າງທ່ານຜູ້ຟັງ, ເພື່ອຈະໂອ້ລົມ ຫຼືວ່າລະບາຍຄວາມຮູ້ສຶກ ຫຼືວ່າໄດ້ຮັບການປອບໃຈ ຫຼືຮັບການອອຍໃຈຢູ່ໃນຂອບເຂດທີ່ເໝາະສົມ. ແລ້ວກໍຜູ້ທີ່ເຂົ້າໄປຊ່ວຍເຫຼືອປອບໃຈຄົນທີ່ມີຄວາມທຸກນັ້ນ ຄວນຈະມີຄວາມຮູ້ສຶກ ຫຼືວ່າມີຄວາມອີ່ດູຕົນສົງສານ. ແລ້ວກໍສິ່ງທີ່ສຳຄັນກໍຄືວ່າ ພວກເຮົາຄວນຈະເຫັນອົກເຫັນໃຈຢ່າງເລິກເຊິ່ງ ແລ້ວກໍເຂົ້າໃຈເຂົາເຈົ້າຢ່າງແທ້ຈິງທ່ານຜູ້ຟັງ. ຂໍ້ຕໍ່ໄປ ຂໍ້ທີສີ່ ພວກເຮົາກໍຕ້ອງໃຊ້ຄຳເວົ້າທີ່ປອບໂຍນ ຫຼືວ່າອອຍໃຈ ໃຫ້ກຳລັງໃຈເຂົາເຈົ້າ. ການໃຊ້ຄຳເວົ້ານັ້ນຄວນຢູ່ໃນຂອບເຂດທີ່ຄວາມເປັນຈິງທ່ານຜູ້ຟັງ. ບໍ່ແມ່ນການລະເມີເພ້ອຝັນ ຫຼືວ່າເວົ້າດ້ວຍເກີນຄວາມຈິງ, ແຕ່ວ່າພວກເຮົາຄວນຈະເວົ້າດ້ວຍຄວາມຈິງໃຈ, ຢ່າໃຫ້ສັນຍາໃນສິ່ງທີ່ພວກເຮົາເຮັດບໍ່ໄດ້. ໃນຂໍ້ທີຫ້າ ກໍຄືວ່າການໃຫ້ຄຳແນະນຳໃດໆ ຄວນເຄົາລົບສິດຂອງເຂົາເຈົ້າທ່ານຜູ້ຟັງ ໃນການຕັດສິນໃຈດ້ວຍຕົນເອງ, ແລ້ວກໍບໍ່ຄວນໄປກ້າວກ່າຍສິດສ່ວນຕົວຂອງເຂົາເຈົ້າຈົນເກີນໄປ, ເກີນຂອບເຂດ. ການຕັດສິນໃຈໃນເລື່ອງທີ່ສຳຄັນຕ່າງໆນັ້ນ ກໍຄວນຈະເລື່ອນໄປກ່ອນ, ຍົກເວັ້ນເລື່ອງທີ່ເລັ່ງດ່ວນທ່ານຜູ້ຟັງ. ເຊິ່ງຄວນຈະມີການປຶກສາ ແລ້ວກໍມອບໝາຍໃຫ້ຄົນອື່ນດຳເນີນການແທນກໍໄດ້, ເພາະວ່າຄົນທີ່ມີຄວາມທຸກໂສກເສົ້າ ເຂົາເຈົ້າຈະບໍ່ມີການຄິດຕຶກຕອງໃນສິ່ງທີ່ສຳຄັນຕ່າງໆ, ເພາະວ່າເຂົາເຈົ້າຍັງໂສກເສົ້າຢູ່, ເຂົາເຈົ້າກໍຈະຈຳກັດໃນການໃຊ້ສະຕິປັນຍາທ່ານຜູ້ຟັງ. ຂໍ້ທີຫົກ ກໍຄືວ່າ ສະໜັບສະໜູນເມື່ອເຂົາເຈົ້າຢາກຕໍ່ສູ້ກັບຊີວິດຕໍ່ໄປ, ກໍຄືວ່າຢາກດຳເນີນຊີວິດຕໍ່ໄປ, ພວກເຮົາກໍຄວນຈະສະໜັບສະໜູນເຂົາເຈົ້າ. ເຊັ່ນວ່າຄົນທີ່ມີຄວາມທຸກໂສກເສົ້າ ສູນເສຍສິ່ງທີ່ສຳຄັນໄປ, ແຕ່ວ່າເຂົາເຈົ້າຍັງຢາກໄປເຮັດວຽກຕາມປົກກະຕິ, ພວກເຮົາກໍຄວນຈະໃຫ້ຄວາມຊ່ວຍເຫຼືອເຂົາເຈົ້າໃນການເບິ່ງແຍງ, ໃນການ ສະໜັບສະໜູນໃຫ້ກຳລັງໃຈເຂົາເຈົ້າ. ແລ້ວກໍອີກດ້ານໜຶ່ງ ພວກເຮົາກໍຄວນຈະສັງເກດພວກເຂົາເຈົ້າ ທ່ານຜູ້ຟັງ ສັງເກດບໍ່ໃຫ້ເຂົາເຈົ້ານັ້ນມີການກະທຳ ຫຼືວ່າການປະພຶດທີ່ນຳໄປສູ່ການທຳຮ້າຍຕົວເອງ. ອັນນີ້ກໍພວກເຮົາກໍຄວນຈະສັງເກດຢູ່ຢ່າງໃກ້ຊິດ ທ່ານຜູ້ຟັງ. ຂໍ້ທີ 8 ບໍ່ໄດ້ບັງຄັບ ຫຼື ເອົາແຕ່ກະຕຸ້ນໃຫ້ເຂົາເຈົ້າເຮັດສິ່ງນັ້ນເຮັດສິ່ງນີ້ ໃນຂະນະທີ່ເຂົາເຈົ້າຍັງບໍ່ພ້ອມ. ພວກເຮົາບໍ່ຕ້ອງໄປກົດດັນເຂົາເຈົ້າ ເພາະວ່າຄົນທີ່ໂສກເສົ້າຕ້ອງການກຳລັງໃຈ. ພວກເຮົາບໍ່ຕ້ອງໄປກົດດັນ ທ່ານຜູ້ຟັງ. ຂໍ້ທີ 8 ກໍຄືວ່າໃຫ້ພວກເຮົາໃຫ້ເວລາແກ່ເຂົາເຈົ້າ ເພື່ອເຂົາເຈົ້າຈະຮູ້ວ່າອັນໃດເປັນອັນໃດ. ເວົ້າອີກຢ່າງໜຶ່ງກໍຄືວ່າຕ້ອງໃຫ້ເວລາກັບຄົນທີ່ມີຄວາມໂສກເສົ້າໄດ້ພັກຜ່ອນກ່ອນ ຈັກ 1 ເຖິງ 2 ອາທິດ ກ່ອນທີ່ຈະເຮັດວຽກຕາມປົກກະຕິ ຖ້າເຂົາເຈົ້າຍັງບໍ່ມີຄວາມພ້ອມ ທ່ານຜູ້ຟັງ. ແຕ່ວ່າບາງຄົນກໍອາດຈະຟື້ນຕົວໄວ ຂຶ້ນກັບແຕ່ລະຄົນ. ຂໍ້ຕໍ່ໄປ ຂໍ້ທີ 9 ກໍຄືວ່າ ການນອນບໍ່ຫຼັບໃນຊ່ວງທີ່ມີຄວາມສູນເສຍໃໝ່ໆ ອາດເກີດຂຶ້ນກັບທຸກຄົນ ທ່ານຜູ້ຟັງ ແລ້ວກໍອີກບໍ່ດົນກໍຈະດີຂຶ້ນເອງ. ແຕ່ວ່າກົງກັນຂ້າມ ຫາກນອນບໍ່ຫຼັບຕິດຕໍ່ກັນຫຼາຍຄືນ ກໍຄວນຈະປຶກສາແພດເພື່ອຈະກິນຢາຊ່ວຍໃນການນອນຫຼັບແດ່ ທ່ານຜູ້ຟັງ. ເພາະວ່າຫຍັງ? ບາງຄົນມີຄວາມກົດດັນ ຫຼືວ່າມີຄວາມໂສກເສົ້າຫຼາຍຈົນນອນບໍ່ໄດ້ ຈົນນອນບໍ່ຫຼັບ ກໍຕ້ອງໃຊ້ຢາຊ່ວຍໃນບາງຄັ້ງຄາວ. ຂໍ້ສຸດທ້າຍ ຂໍ້ທີ 10 ທີ່ພວກເຮົາຈະຊ່ອຍແກ້ໄຂ ຫຼືວ່າປອບໂຍນຄົນທີ່ມີຄວາມໂສກເສົ້າໃນການສູນເສຍຄົນທີ່ຮັກ ກໍຄືວ່າ ຫາກອາການໂສກເສົ້າມີຄວາມຮຸນແຮງຫຼາຍ ຫຼື ມີໄລຍະເວລາດົນນານເກີນໄປ ທ່ານຜູ້ຟັງ ສະແດງວ່າບໍ່ແມ່ນຄວາມໂສກເສົ້າຕາມປົກກະຕິແລ້ວ ແຕ່ຄວນຈະເປັນໂລກຊຶມເສົ້າຫຼາຍກວ່າ ທ່ານຜູ້ຟັງ. ອາການນີ້ບົ່ງບອກວ່າເປັນໂລກຊຶມເສົ້າ. ອາການທີ່ບອກວ່າເປັນໂລກຊຶມເສົ້າມີຫຍັງແດ່ ທ່ານຜູ້ຟັງ? ເຊິ່ງໃນຫົວຂໍ້ຕໍ່ໄປ ໃນມື້ຕໍ່ໄປ ພວກເຮົາຈະຮຽນຮູ້ເລື່ອງໂລກຊຶມເສົ້າວ່າເປັນແນວໃດ, ເຊິ່ງເປັນຜົນທີ່ຕໍ່ເນື່ອງມາຈາກຄວາມໂສກເສົ້າທີ່ແກ່ຍາວ ຫຼືວ່າຮຸນແຮງ ກໍຈະກາຍເປັນໂລກຊຶມເສົ້າ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຄວາມໂສກເສົ້າ ແລ້ວກໍວິທີການແກ້ໄຂແນວໃດ. ເຊື່ອວ່າຈະເປັນບົດຮຽນທີ່ດີ, ເປັນແງ່ຄິດທີ່ດີສຳລັບທ່ານຜູ້ຟັງທີ່ຈະແກ້ໄຂ ຫຼືວ່ານຳເອົາໄປປະຍຸກໃຊ້ ຫຼືວ່າເອົາໄປແນະນຳ ໃຫ້ຄຳປຶກສາກັບຄົນອື່ນໆຢູ່ອ້ອມຂ້າງພວກເຮົາ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ແຜ່ນດິນຮ້ອງຮ້ອງຍິນດີ ໃນທີ່ສູງເຢັນຊື່ນບານ ຈັກກະວານຊື່ນຊົມຍິນດີ. ພະສິລິຂອງພະອົງຄອບຄອງຢູ່ເໜືອໂລກາ ເຮົາຍົກຍ້ອງພະນາມພະອົງ ເຮົາສັນເສີນເຖິງຄວາມຍິ່ງໃຫຍ່ ບໍ່ມີໃຜ ຫຼື ສິ່ງໃດເທົ່າທຽມພະອົງ ຜູ້ຊົງລິດຍິ່ງໃຫຍ່. ພະອົງຊົງຍຸຕິທຳ ຊົງຮອບຮູ້ໃນທຸກສິ່ງ ພະບັນຍາເໜືອຄວາມເຂົ້າໃຈ. ລິດອຳນາດຂອງພະອົງຄອບຄອງຢູ່ເໜືອໂລກາ ເຮົາຍົກຍ້ອງພະນາມພະອົງ ເຮົາສັນເສີນເຖິງຄວາມຍິ່ງໃຫຍ່ ບໍ່ມີໃຜ ຫຼື ສິ່ງໃດເທົ່າທຽມພະອົງ ຜູ້ຊົງລິດຍິ່ງໃຫຍ່. ພະອົງຊົງຍຸຕິທຳ ຊົງຮອບຮູ້ໃນທຸກສິ່ງ ພະບັນຍາເໜືອຄວາມເຂົ້າໃຈ. ລິດອຳນາດຂອງພະອົງຄອບຄອງຢູ່ເໜືອໂລກາ ເຮົາຍົກຍ້ອງພະນາມພະອົງ ເຮົາສັນເສີນເຖິງຄວາມຍິ່ງໃຫຍ່ ບໍ່ມີໃຜ ຫຼື ສິ່ງໃດເທົ່າທຽມພະອົງ ຜູ້ຊົງລິດຍິ່ງໃຫຍ່. ພະສິລິຂອງພະອົງ ລິດອຳນ ສັນເສີ